ະບາຍດີທຸກໆທ່ານ, ພົບກັບ KKFC ກັບລາຍການສະກູບກິລາໃນມື້ນີ້. ສຳລັບມື້ນີ້ຈະນຳສະເໜີຫ້າທີມເຕັງທີ່ຈະໄດ້ຂັນບານໂລກ 2018 ທີ່ປະເທດຣັດເຊຍ. ມີທີມໃດນັ້ນ ເຮົາມາຮູ້ນຳກັນເລີຍ. ທີມທີໜຶ່ງນັ້ນກໍຄືທີມຊາດບຣາຊິວ ເປັນທີມເຕັງທີ່ຈະໄດ້ຂັນບານໂລກ 2018 ເຊິ່ງທີມຊາດບຣາຊິວກໍເປັນຊາດໜຶ່ງທີ່ຄອງຂັນບານໂລກຫຼາຍທີ່ສຸດ ນັ້ນກໍຄືຫ້າຄັ້ງ ຄືໃນຄັ້ງທີໜຶ່ງ ປີ 1558, ຄັ້ງທີສອງ ປີ 1962, ຄັ້ງທີສາມ ປີ 1970, ຄັ້ງທີສີ່ ປີ 1994 ແລະ ຄັ້ງທີຫ້າ ປີ 2002 ແລະ ບຣາຊິວກໍເປັນປະເທດໜຶ່ງທີ່ຜ່ານລາຍການຕັ້ງບານໂລກທຸກໆຄັ້ງ ຫຼືວ່າໄດ້ຫຼິ້ນບານໂລກຮອບສຸດທ້າຍທຸກໆຄັ້ງ ລວມກັນເຖິງ 20 ຄັ້ງ. ເຊິ່ງໃນບານໂລກຄັ້ງນີ້ ທີມຊາດບຣາຊິວກໍມີນັກເຕະເດັ່ນຫຼາຍຄົນ ໂດຍສະເພາະແມ່ນໜີໄປບໍ່ພົ້ນນັ້ນກໍຄືເນມາ ທີ່ລົງຫຼິ້ນໃຫ້ກັບປາຣີ ແຊງແຊກແມງ ໃນລະດູການທີ່ຜ່ານມາ 20 ນັດ ຍິງໄປ 19 ປະຕູ ແລະ ສົ່ງໃຫ້ໝູ່ 14 ຄັ້ງ ຫຼືວ່າແອັດຊິດເນາະ. ແລະ ຍັງມີດາວເຕະຄົນອື່ນໆທີ່ເປັນດາວເດັ່ນໃຫ້ແກ່ທີມຊາດບຣາຊິວ ບໍ່ວ່າຈະເປັນ ຄູລິເປ ຄູຕິນໂຢ ເຄເບລ ເຈຊູສ ວິນລຽມ ມາເຊໂລ ແລະ ຄົນອື່ນໆ. ມາເບິ່ງວ່າບານໂລກ 2018 ຢູ່ປະເທດຣັດເຊຍ ບຣາຊິວຈະໄດ້ແຊ້ມຫຼືບໍ່. ທີມເຕັງສອງ ນັ້ນກໍຄືທີມຊາດເຢຍລະມັນ ແຊ້ມເກົ່າໃນປີ 2014 ເປັນອີກຕົວເຕັງໜຶ່ງທີ່ຈະໄດ້ແຊ້ມໂລກໃນຄັ້ງນີ້ ເຊິ່ງເຢຍລະມັນກໍເປັນແຊ້ມໂລກມາທັງໝົດສີ່ຄັ້ງ ຫຼືວ່າສີ່ສະໄໝ ປີ 1954, ປີ 1974, ປີ 1990 ແລະ ປີ 2014. ເຊິ່ງເຢຍລະມັນກໍມີນັກເຕະທີ່ມີຄຸນນະພາບ ບໍ່ວ່າຈະເປັນນັກເຕະຮຸ່ນລຸ້ນນ້ອຍ ແລະກໍລຸ້ນໃຫຍ່ເນາະ ທີ່ປົນກັນໃນລາຍການນີ້ ນຳທັບໂດຍ ໂທມັສ ມຸນເລີ ໂທນີ ໂຄສ ເມຊຸດ ໂອຊິວ ມານູເອລ ນອຍເອີ ແລະ ຄາມິດ ເຄເດລາ. ສ່ວນໂຄດຍັງເປັນຄົນເກົ່າທີ່ພາເຢຍລະມັນຄວ້າແຊ້ມໂລກ 2014 ນັ້ນກໍຄື ໂຢຄິມ ເລີບ. ມາເບິ່ງວ່າປີນີ້ເຢຍລະມັນຈະປ້ອງກັນແຊ້ມໄດ້ຫຼືບໍ່ ຫຼືວ່າຈະໄດ້ແຊ້ມເພີ່ມເປັນສະໄໝທີຫ້າໃຫ້ກັບທີມຊາດຕົວເອງຫຼືບໍ່. ສ່ວນເຕັງສາມທີ່ຈະໄດ້ແຊ້ມບານໂລກ 2018 ນັ້ນກໍຄືທີມຊາດສະເປນ ເຈົ້າຂອງແຊ້ມໂລກໃນ 2010 ເຊິ່ງນຳທີມໂດຍກອງຫຼັງທີ່ຈັບຄູ່ກັນມາຍາວນານ ນັ້ນກໍຄື ຣາມອສ ແລະ ປີເກ. ນອກນັ້ນຍັງມີກອງກາງ ແລະ ກອງໜ້າທີ່ສຽບຄົມ ນຳໂດຍ ດຽໂກ ຄອສຕາ ບຸສເກັດ ດາວິດ ຊິນບາ ໂກເກ ອິສໂກ ອິເນສຕາ ເຊິ່ງອິເນສຕາກໍຈະເປັນບານເຕະບານໂລກຄັ້ງສຸດທ້າຍຂອງອິເນສຕາ. ມາເບິ່ງກັນວ່າທີມຊາດສະເປນຈະສ້າງສະຖິຕິຄວ້າແຊ້ມບານໂລກໄດ້ອີກຫຼືບໍ່, ເຮົາມາຕິດຕາມພ້ອມໆກັນເລີຍ. ສ່ວນເຕັງສີ່ທີ່ຈະໄດ້ຂັນບານໂລກ 2018 ນັ້ນກໍຄືທີມຊາດອາເຈນຕິນາ ຮອງແຊ້ມໃນຄັ້ງທີ່ແລ້ວ ເຊິ່ງນຳທັບໂດຍ ລຽວເນວ ເມສຊີ ກຸນ ອາເກໂຣ ດີບາລາ ອີກວາອິນ ດີມາເຣຍ ແລະ ນັກເຕະຄົນອື່ນ. ເຖິງທີມຊາດຟ້າຂາວເຄີຍໄດ້ແຊ້ມໂລກສອງຄັ້ງໃນປີ 1978 ປີ 1986 ແລະ ນີ້ເປັນບານໂລກຄັ້ງທີ 16 ທີ່ທີມຊາດຂອງພວກເຂົາ ກໍຄືອາເຈນຕິນາ ທີ່ຜ່ານເຂົ້າຫຼິ້ນບານໂລກ. ອາດເປັນເກມສຸດທ້າຍຂອງລຽວເນວ ເມສຊີ ທີ່ຈະໄດ້ຫຼິ້ນບານໂລກເນາະ. ມາເບິ່ງວ່າລຽວເນວ ເມສຊີ ຈະພາທີມຊາດໄດ້ແຊ້ມບານໂລກຫຼືບໍ່. ແລະ ເຮົາມາເບິ່ງທີມສຸດທ້າຍ ນັ້ນກໍຄືທີມຊາດຝຣັ່ງ ທີ່ຈະເປັນເຕັງແຊ້ມໃນລາຍການຟີຟາ ເວີນຄັບຄັ້ງນີ້. ເປັນອີກທີມໜຶ່ງທີ່ເປັນຕົວເຕັງກໍວ່າໄດ້ເນາະ. ເຊິ່ງຝຣັ່ງເສດເປັນແຊ້ມໂລກມາໃນປີ 1998 ເຊິ່ງອີກເປັນທີມໜຶ່ງທີ່ຜິດຫວັງໃນລາຍການຢູໂຣທີ່ຜ່ານມາໄດ້ຮອງແຊ້ມເນາະ ເສຍໃຫ້ໂປຣຕຸເກດ. ວ່າປີນີ້ 2018 ໃນຟີຟາ ເວີນຄັບ ຈະເປັນແນວໃດນັ້ນ. ເຊິ່ງນັກເຕະຂຸນພົນຂອງທີມຊາດຝຣັ່ງເສດຊຸດນີ້ ກະມີນັກເຕະ ຫຼືວ່າຮຸ່ນໜຸ່ມນ້ອຍຫຼາຍຄົນ ສະເລ່ຍເປັນອັນດັບທີສອງທີ່ມີອາຍຸນ້ອຍໃນລາຍການຟີຟາ ເວີນຄັບຄັ້ງນີ້. ນຳທີມໂດຍ ອອງຕວນ ກຣີດສມັນ ກີລຽນ ເອັມບາເປ ເດັມເບເລ ແລະ ໂທມັສ ເລີມາ ພໍ ປອກບາ ອັນໂກໂລ ກອງເຕ ເປັນຊີຣູເນາະ ທີ່ເປັນໜ້າໃນການ ຈົບສະກໍໃນລາຍການນີ້ ມາເບິ່ງວ່າໂລກສະໄໝທີສອງຫຼືບໍ່ ເຮົາມາຕິດຕາມພ້ອມໆກັນໄປ. ຖ້າທ່ານມັກຄລິບນີ້ ຢ່າລືມກົດແຊ ກົດໄລ ເພື່ອເປັນກຳລັງໃຈ.